ນີ້ຈະເປັນຄລິບວິດີໂອບັນທຶກເລື່ອງລາວການເດີນທາງຂອງທີມງານດັກຊຸມທົ່ວແດນ. ເຊິ່ງໃນທຣິບນີ້ພວກເຮົາຈະໄດ້ອອກເດີນທາງໄປບ້ານຫາດຊອນ ເມືອງຍົມມະລາດ ແຂວງຄຳມ່ວນ ເພື່ອໄປມອບອຸປະກອນການຮຽນ ແລະ ເຄື່ອງກິລາ, ເສື້ອກັນໜາວຈຳນວນໜຶ່ງເນາະ ໃຫ້ນ້ອງນັກຮຽນໃນເຂດນັ້ນ. ເຊິ່ງການເດີນທາງໃນຄັ້ງນີ້ ໄລຍະທາງລວມເກືອບ 1000 ກິໂລເນາະ, ພວກເຮົາກໍໃຊ້ເວລາໄປເກືອບ 14 ຊົ່ວໂມງ ເພື່ອຈະໄປຮອດຈຸດໝາຍ. ແລະ ນີ້ກໍເປັນພາບບັນຍາກາດທີ່ທີມງານດັກຊຸມຂອງພວກເຮົາເນາະ ໄດ້ເກັບມາຝາກພໍ່ແມ່ພີ່ນ້ອງທາງຝັ່ງລາວ ແລະ ອາເມລິກາ. ວັນນີ້ກໍບໍ່ໜາວແລ້ວ ບັດນີ້ມາໂຮງຮຽນເນາະ. ໃຜຂາດບໍ່ໄດ້ເດີ ວັນໜ້າບໍ່ໃຫ້ເດີ ວັນໜ້າເດີ. ໃຜຂາດຄູກໍຊິບໍ່ໃຫ້ ທາງທີມງານໂຄງການຈ່າຍໃຫ້ເລີຍ ນັກຮຽນໃຜຂາດ. ຢາກໃຫ້ພວກເຈົ້າຫັ້ນແຂງແຮງ ເຕີບໂຕໃຫຍ່ໆ ຄຳຂອງພໍ່ແມ່ເນາະ ມີສິ່ງໜຶ່ງເດີເນາະ ມີແຮງ ມີກຳລັງໃຈຮຽນ ເພື່ອພວກເຈົ້າຈະມີອະນາຄົດທີ່ດີ ມີອະນາຄົດທີ່ດີເນາະ. ໂອເຄ ໂຊກດີເດີເດັກໆເດີ. ຈັບມື ຈັບແຂນ ຈັບໄຫຼ່ ຈັບມື ຈັບແຂນ ຈັບໄຫຼ່ ຈັບຫົວໃຈ ໂອ້ຍ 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 ຈັບຫົວໃຈ ໂອ້ຍ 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 ໂອ້ຍ. ມັກຢູ່ຫວາ? ມັກແອ້ມຮູບຢູ່ຫວານີ້?